ຄ່ຳໂທມາບໍ່ແພ້ໜ້າຕີນບ້ານພີ່ນ້ອງ. ນີ້ ຍາມໄຮ່ຍາມນາແບບນີ້ພີ່ນ້ອງ, ຫຼັງຈາກຂຶ້ນມາແຕ່ດຳນາແມ່ເມີຍ ກໍເຂົາເຈົ້າກໍເອົາໂງ່ມາເຮົາແລ້ວ. ຄວາມອຸດົມສົມບູນຂອງແມ່ນ້ຳເຊ ໃນບ້ານນາເຕີຍ ໄວເນາະຜູ້ສາວດຳເນາະ ແຕ່ນັ້ນຊອດນາ. ຄວາມໄດ້ປະໂຫຍດຂອງເຂດສົງຄາມລະເບີດ. ວິດີໂອນີ້ເຮົາກໍເດີນທາງໄປບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ ສປປ ລາວ. ເປັນໝູ່ບ້ານຊົນນະບົດທີ່ຫ່າງໄກສອກຫຼີກ. ລະດູການນີ້ກະຫົນທາງກໍເລີ່ມເປິເລີ່ມເປີນແລ້ວພີ່ນ້ອງ, ເນື່ອງຈາກວ່າຝົນຕົກນະ, ຝົນເລີ່ມຕົກແລ້ວ. ແຕ່ວ່າເຖິງຝົນຊິຕົກຫຼືບໍ່ຕົກ, ບ້ານນາເຕີ ຫຼື ບ້ານທ່ານາງລາວນີ້ ເຂົາເຈົ້າເລີ່ມດຳນາແລ້ວໄດ໋ທຸກຄົນເນາະ. ເນື່ອງຈາກວ່າເຂົາໄດ້ນ້ຳຫົວພາຍ, ນ້ຳຣີສອດຫົວພາຍນາເຕີ. ນ້ຳນີ້ມັນຈະໄຫຼຕະຫຼອດແລ້ງຕະຫຼອດຝົນ, ໄຫຼຕະຫຼອດປີ. ມັນມີຄອງນ້ຳຊົນລະປະທານທີ່ບໍ່ມີການດູດກັນຫຍັງ, ມັນຈະເຂົ້າມາເອງນະ. ສະດວກສະບາຍໝູ່ບ້ານນີ້ເນາະ. ລະຫວ່າງການສັນຈອນເສັ້ນທາງກະພໍໄປພໍມາໄດ້, ບໍ່ວ່າຊິເປັນລະດູແລ້ງລະດູຝົນ. ຂ້າງເບື້ອງຊ້າຍຈະເປັນຜາບຸນ ງາມໄດ໋. ຂ້າງເບື້ອງຂວາກໍຈະເປັນຄອງຊົນລະປະທານ ແລ້ວກໍທົ່ງນາພີ່ນ້ອງ ທີ່ເຂົາເຈົ້າກຳລັງກະກຽມປັກດຳເຂົ້ານາປີໄດ໋. ທັກທາຍຍາມແລງໆ ມາໃຫ້ພໍ່ແມ່ພີ່ນ້ອງເອົາພາບບັນຍາກາດເນາະ ວິຖີຊາວບ້ານ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມບັນຍາກາດໝູ່ບ້ານຜູ້ໄທເຂດນີ້ວ່າເປັນຈັ່ງໃດ. ພໍດີຢູ່ເຄີຢູ່ໄກ ບໍ່ວ່າຊິຢູ່ຝັ່ງໄທ ຫຼື ຕ່າງປະເທດ ຫຼືວ່າຢູ່ພາຍໃນປະເທດລາວເນາະ ຫຼືວ່າໄປຢູ່ບ່ອນອື່ນບ່ອນໄກ ຄິດຮອດບ້ານນາເຕີ ພີ່ນ້ອງຜູ້ໄທເຮົາ ເຂົ້າມາຕິດຕາມຮັບຊົມ ມາເບິ່ງກັນໄດ້ພີ່ນ້ອງເອີຍເນາະ. ໄປ ວິວທຳມະຊາດນີ້ຍອມຮັບວ່າງົດງາມຫຼາຍ ເຂດນີ້ ໄດ້ພີ່ນ້ອງເອີຍເນາະ ເປັນຜາບຸນ ຫຼື ຜາຫຍັງຕ່າງໆ ມີວິວທຳມະຊາດທີ່ສວຍງາມ ປ່າໄມ້ຍັງຄົງອຸດົມສົມບູນເຂດນີ້ພີ່ນ້ອງເອີຍ. ຊາວບ້ານເຂົາເຈົ້າກະອາດຈະດຳແບບບ້ານທາດນະ ສາມັກຄີກັນ ເອົາເຫື່ອເອົາແຮງດຽວ ໂດຍບໍ່ໄດ້ຈ້າງບໍ່ໄດ້ຫວ່ານກັນໄດ໋ເຂດນີ້ເນາະ. ດຽວເຮົາມາຕິດຕາມຮັບຊົມນຳກັນພີ່ນ້ອງເອີຍເນາະ ວ່າເປັນຈັ່ງໃດເຂດນີ້ໄດ໋ ກະແຕກຕ່າງກັນແຕ່ລະໝ່ອງແຕ່ລະບ່ອນເນາະ. ກາບທັກທາຍສະບາຍດີ FC ທຸກຄົນ. ວິດີໂອນີ້ເຮົາກະເດີນທາງມາຢູ່ທີ່ບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ ສປປ ລາວນະ. ເປັນຊົນເຜົ່າຜູ້ໄທພີ່ນ້ອງ ພາພີ່ນ້ອງມາຕິດຕາມຮັບຊົມພາບບັນຍາກາດ ແລະກະວິຖີຊາວບ້ານ. ບ້ານເຂົານີ້ກະໄດ້ນ້ຳຫົວພາຍເນາະ ເຂົາເຈົ້າເລີ່ມດຳນາແຕ່ຫົວປີໄດ໋ທຸກຄົນ. ບໍ່ວ່າຊິເປັນບ້ານທ່ານາງລາວ ຫຼື ບ້ານນາເຕີເນາະ ຊົນເຜົ່າຜູ້ໄທເຂດນີ້ຈະອອນຄວາມອຸດົມສົມບູນຂອງນ້ຳຫົວພາຍ ຣີສອດ ຫຼືວ່າຫົວພາຍນາເຕີນະເນາະ. ນີ້ຄືຄອງນ້ຳທີ່ເຂົາເຈົ້າເປັ່ງມາ ຖືວ່າໄຫຼຕະຫຼອດ 24 ຊົ່ວໂມງ ຕະຫຼອດແລ້ງ ຕະຫຼອດປີ ລະດູແລ້ງລະດູຝົນກໍໄດ້ໃຊ້ຕະຫຼອດນະ ອັນຄອງນ້ຳນີ້ນະ. ຖືວ່າເຮັດນາປີນາແລ້ງກໍໄດ້ໝົດ ນາປີນາປັງກໍໄດ້ເນາະ. ເສັ້ນທາງນີ້ເປັນທາງແດງທຳມະດາ ແລ້ວກະໝູ່ບ້ານນີ້ກະເປັນໝູ່ບ້ານໜຶ່ງທີ່ສະຫງົບສຸກ ອຸດົມສົມບູນໄປດ້ວຍວິວທຳມະຊາດ ວິວພູເຂົາທີ່ສວຍສົດງົດງາມ. ອັນນີ້ຈະເປັນຜາບຸນ ຖ້າໄດ້ລະດູແລ້ງນະ ຜູ້ໃດຈະມາທ່ຽວມາຊົມ ແຕ່ຕ້ອງມີໄກນຳທ່ຽວ ຫຼືວ່າຊາວບ້ານ ຫຼືວ່າຄະນະບ້ານເຂົາເຈົ້າພາເຂົ້າຖ້ຳນະພີ່ນ້ອງ ຖ້ຳຜາບຸນເນາະ. ແຕ່ຂ້ອຍກໍບໍ່ທັນໄດ້ເຄີຍເຂົ້າຈັກເທື່ອ ເພາະວ່າເນື່ອງຈາກວ່າບໍ່ໄດ້ໂອກາດມານະທຸກຄົນນະເນາະ. ນີ້ກ້າ ຕາກ້າເຂົາເດ້ນີ້ພີ່ນ້ອງ ຕາກ້າເຂົານີ້ຄືຊິເລີ່ມດຳແລ້ວນະ ເຂົາເຈົ້າເລີ່ມເປັ່ງນ້ຳເຂົາແລ້ວນີ້. ປີນີ້ນ້ຳມັນແພງ ເຂົາເຈົ້າກໍເລີຍໄຖຄົນແລ້ວກໍຄາດເລີຍ ບາງເທື່ອກໍໄຖຫຸດແລ້ວຄາດນະ. ເປັນຕາກ້າ ເຂົາມີແຕ່ຫຍ້າທຸກຄົນ ແຕ່ວ່າເຂົາເຈົ້ານຳເອົາໄດ້ ສັກເອົາໄດ້. ແຖວນີ້ ນາແຖວນີ້ເຂົາເຈົ້າຈະເລີ່ມດຳເປັນພີ່ນ້ອງມາຊ່ອຍດຽວເດ້ ບໍ່ໄດ້ຈ້າງເດ້ ບໍ່ໄດ້ຈ້າງຄືແຖວເມືອງອັດສະພອນທຸກຄົນ. ວິວພູເຂົາບັກງາມໆເດ້ ມີຄອງນ້ຳ. ອັນນີ້ຈະເປັນອັນຕົ້ນບ້ານເຂົານະ ເຂົາ ອັນນີ້ຈະເປັນບ້ານເຂົາ ມີ 200-300 ຫຼັງຄາພຸ້ນໃດ໋. ບ້ານນາເຕີກວ້າງພີ່ນ້ອງ ຄອງນ້ຳນີ້ຈະໄປຮອດພຸ້ນ ພະນ້ຳພຸ້ນແຫຼະທຸກຄົນເນາະ. ບັນຍາກາດຍາມແລງໆ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມນະ. ນີ້ແຫຼະພີ່ນ້ອງເອີຍ ຄືບັນຍາກາດໃນແຄມບ້ານເຂົາເຈົ້ານີ້ ເຂົາເຈົ້າຈະເປັ່ງເອົາໂລດນີ້ ບິດເອົາເປັ່ງເອົານ້ຳນີ້ ສະດວກສະບາຍທຸກຄົນ. ອັນນີ້ກໍໄຫຼເຂົ້າໄປເລີຍເນາະ. ໂອ້ ແຖວນີ້ໜ້າງາມນີ້ ເຂົາເຈົ້າດຳຫ້າງພີ່ນ້ອງ ໄດ້ທັງນັ້ນກໍອັນນັ້ນ ແລ້ວກໍຫອຍເຊີຣີຫຼາຍໆ ເກັບເມີຍ່າງຢາຍ ເອົາໄປຕຳ ເອົາໄປຕົ້ມ ໄປອ່ອມ ໄປເອາະ ໄປແກງກໍໄດ້ ຫອຍເຊີຣີເຂດນີ້ພີ່ນ້ອງນະ. ໂອ້ ຍອມຮັບວ່າວິວທຳມະຊາດນີ້ສວຍສົດງົດງາມອີ່ຫຼີ ໝູ່ບ້ານນີ້. ແຕ່ລະບ່ອນນີ້ຈະມີບ່ອນເປັ່ງເຂົ້ານະ ແຖວຂ້າງໜ້າເຂົາເຈົ້ານີ້. ມີຫຍັງຂຶ້ນແຕ່ດຳນາແລ້ວບໍ່ນີ້? ໂອ້ ຊ່ຳນີ້ນະຂຶ້ນແລ້ວບໍ່ນີ້? ຂຶ້ນແລ້ວ ມັນແລ້ວ ແລ້ວແຫຼະ. ໂອ້ ພີ່ນ້ອງ ແລ້ວແຫຼະຊ່ຳນີ້ນະ ພີ່ນ້ອງເອີຍ. 4 ໂມງປາຍກວ່າໆນີ້ເຂົາເຈົ້າແລ້ວແຫຼະ ເພາະວ່າເຂົາເຈົ້າມາຊ່ອຍເດ້ ໃນເຂດນີ້ນະ ພີ່ນ້ອງເອີຍ. ເຂົາເຈົ້າດຳໄຮ່ດຳນານະ ນຳ ໂອ້ຍ ສະດວກສະບາຍພຸ້ນ ໄປພຸ້ນເລີຍພີ່ນ້ອງເອີຍ. ເຮັດໜ້າແລ້ງກໍໄດ້ ແຕ່ເຂົາເຈົ້າບໍ່ໄດ້ຊ່ວຍເຮັດແຖວນີ້ ເຂົາປູກແຕ່ໝາກແຕງ ໝາກໂມ ໝາກຂິດ ໝາກໂຖ່ ອີ່ຫຍັງຕ່າງໆນະ ໄດ້ ເຂົາເຈົ້າຈະຊ່ອຍດຽວເຂດນີ້ນະ ໂອ້ຍ ບໍ່ໄດ້ໃຊ້ເງິນໃຊ້ຄຳພີ່ນ້ອງ ມາຊ່ອຍດຽວເອົາເຫື່ອເອົາແຮງນະ ພີ່ນ້ອງນະ. ອັນນີ້ຈະເປັນຕາກ້າເຂົາເຈົ້າເນາະ ຊາວບ້ານເຂົາເຈົ້າເຮັດກ້ານີ້ ເຂົາເຈົ້າເຮັດໂຮດີເທົ່າໃດພີ່ນ້ອງເນາະ. ເນື່ອງຈາກຢ້ານງົວຄວາຍເຫົ່າ ຄວາຍມົນ ເຮັດໃຫ້ມັນຊິນານໄດ້ດຳໄດ໋ ພໍດີດຳເລີຍນີ້ ຫາກໍໄດ້ຄືບປາຍພີ່ນ້ອງ. ເຂົາເຈົ້າກຳລັງເປັ່ງນ້ຳມານະ ຈັ່ງໃດກໍໄດ້ດຳນາແຫຼະພີ່ນ້ອງເອີຍ. ນີ້ກະ ຜູ້ ທາງນັ້ນເຂົາດຳແຊວໆຢູ່ ສ່ວນຫຼາຍເຂດນີ້ເຂົາຈະດຳຊອຍດຽວນະ. ດຽວເຮົາໄປຕິດຕາມຮັບຊົມນຳກັນເນາະ ບັນຍາກາດຍາມແລງໆ ອ້ອມລ້ອມໄປດ້ວຍພູເຂົາ ພູເຂົາອ້ອມລ້ອມເລີຍພີ່ນ້ອງ ໄປພຸ້ນເລີຍນະ ຊັດໄປບ້ານທ່ານາງລາວ ເອາະໄປໃສ່ແຂວງຄຳມ່ວນເລີຍເນາະ. ມາຫອຍເຊີຣີນີ້ທຸກຄົນ ຫຼາຍອີ່ຫຼີນະ ປາເທີ ມາແລ້ວມາກິນເຂົ້າໄດ້ນີ້ນະພີ່ນ້ອງເອີຍ. ຫຼາຍຂະໜາດແຖວນີ້ນະ ໂອ້ ເຍີະໆຢູ່ ແຖວຄອງນ້ຳນີ້ ແຖວເຮືອນານີ້. ໂອ້ ຕອນນີ້ເຂົາເຈົ້າກຳລັງເປັ່ງນ້ຳເຂົ້າມານະ ຖືວ່າສະດວກສະບາຍ ຝົນບໍ່ຕົກກະໄດ້ດຳນາເດ້. ບ້ານນາເຕີ ບ້ານທ່ານາງລາວ ເຂດນີ້ພີ່ນ້ອງເອີຍ ສັນຍານອິນເຕີເນັດກະແຮງດີ ເພາະວ່າບ້ານເຂົາເຈົ້ານະມັນມີຫຼັກເຄືອຂ່າຍພຸ້ນເນາະ ໃນກາງບ້ານພຸ້ນພີ່ນ້ອງ. ແຖວນີ້ກໍສາມາດຫຼິ້ນໄດ້ສະດວກສະບາຍເດ້ ສັນຍານອິນເຕີເນັດເນາະ. ສະບາຍເນາະ ຢູ່ນາກໍຫຼິ້ນໂທລະສັບໄດ້ສະບາຍ ສັນຍານແຮງເນາະ. ໂອ້ ອັນນີ້ນີ້ໄຖຫຸດແລະຄາດເລີຍບໍ່ນີ້ນະ? ບໍ່ໄດ້ໄຖຫຸດໄວ້ເນາະ ມີແຕ່ໄຖຄົນແລະຄາດເລີຍ. ໄຖແລະຄາດເລີຍໄດ໋. ເປັນໃດ ນ້ຳມັນແພງບໍ່? ນ້ຳມັນແພງ ນ້ຳມັນແພງ ມື້ນີ້ເຮັດໄດ້ເດີ. ພໍດີໄດ້ຮົ່ມຄາມເວີຍພີ່ນ້ອງ ຮົ່ມໄມ້ຮົ່ມເງົາເມີຍໆເນາະ. ຮະ? ມາຊະເລີເຈົ້າ ບ້ານແກ້ວວິໄລ. ຢູ່ບ້ານແກ້ວວິໄລເຄີຍໆແຫຼະ ແຕ່ວ່າບໍ່ໄດ້ຊວນໄດ້ມາ. ດຳໄວອີ່ຫຼີ ແຖວຂ້ອຍບໍ່ມີນ້ຳຈັກດີເລີຍດາຍ. ນີ້ກະນ້ຳຜາຍນີ້ນະ ຊ້ຳນີ້ດຳ. ໃສ່ນ້ຳຜາຍ ຖືວ່າເຮັດໄດ້ເລີກກໍໄດ້ດຳແຕ່ຫົວປີແລ້ວເນາະ ຈຶ່ງແອັດງານນີ້ເນາະ. ປັ່ນດຽວເລີຍ ນ້ຳຜາຍກໍຈະໄປພຸ້ນ ຈະໄປພີ້. ປັ່ນທັງບ້ານທ່ານາງລາວນີ້. ຖືວ່າສອງໝູ່ບ້ານນີ້ແຫຼະທີ່ສະດວກສະບາຍນຳນະ ສະບາຍອີ່ຫຼີ. ໂອ້ ທາງນັ້ນກຳລັງໄຖຢູ່ ເປ້ນດຽວເດ້ນີ້ເນາະ ເປ້ນດຽວໄຖບໍ່? ອໍ ເຂົ້າມາດຳນາເລີຍພີ່ນ້ອງ ແຖວນີ້ນີ້ຫຼາຍຂະໜາດ ມີຮູ້ເວົ້າພີ່ນ້ອງເອີຍ. ເຂົາເຈົ້າມາດຳນະ ເພາະວ່າເຂົາເຈົ້າດຳສາມັກຄີ ເອົາເຫື່ອເອົາແຮງດຽວ. ແຖວບ້ານເຮົານີ້ຈະໄດ້ຈ້າງເນາະ ແຖວນີ້ນີ້ ສິ່ງທີ່ນັ້ນກໍຍັງມີຄວາມສາມັກຄີຮັກແພງ ພີ່ນ້ອງເຮົານີ້ຈະຕ້ອງໄດ້ມາຊ່ອຍດຽວນະ. ບັດນາເຂົາແລ້ວລະ ເຂົາກໍມາຊ່ອຍນາເຮົາແບບນັ້ນນະພີ່ນ້ອງເນາະ. ໂຕນີ້ເຂົາຄາດແລ້ວເລີຍ ເຂົາເອົາກ້າມາຢາຍໄວ້ແລ້ວລຽບຮ້ອຍພີ່ນ້ອງ ຖ້າແຕ່ດຳນີ້ ນີ້ເນາະ. ເຂົາຖ້າແຕ່ດຳນີ້ ເຂົາເຈົ້າດຳເຮີນັ້ນແລ້ວ ເຂົາອາດຈະຕໍ່ເຮີນີ້ນະພີ່ນ້ອງເອີຍເນາະ. ກ່ອນຊິໄດ້ປັກດຳເຂົ້ານາປີ ຕ້ອງໄຖຕ້ອງຄາດ ຕ້ອງໄຖຕ້ອງຄາດໄດ໋ພີ່ນ້ອງເນາະ. ແຕ່ວ່ານາເຂດນີ້ນີ້ ມັນຈະໄດ້ດຳແຕ່ຫົວປີ ເນື່ອງຈາກວ່າເຂົາໄດ້ນ້ຳຕະຫຼອດ 24 ຊົ່ວໂມງເລີຍ ລະດູແລ້ງລະດູຝົນກໍສະດວກສະບາຍນີ້ເນາະ ໄຖນາ. ດຽວນີ້ກໍເປດແລ້ວ ຈາກການໄຖຄວາຍ ພີ່ນ້ອງມາໄຖລົດໄຖນາເລີຍເນາະ ໄດ້. ທີ່ຂ້ອຍມັກທີ່ສຸດເນາະ ຄືມາ ຊົນເຜົ່າຜູ້ໄທເຂດນີ້ ເຮັດໃຫ້ວິວທຳມະຊາດນີ້ແຫຼະ ມັນສວຍງາມພີ່ນ້ອງ ເບິ່ງປະທັບໃຈເນາະ. ຖ້າວ່າມັນນັ້ນ ມັນເຂົ້າເຍີຂຶ້ນມານີ້ແຮງເຕັກໄດ໋ນີ້ນະ ພີ່ນ້ອງ. ມາຫາປູຫາປາ ປູປາໃນນ້ຳກໍຫຼາຍ ຫອຍແຮງຫຼາຍ. ເຮີ້ຍ ເຂົາເຈົ້າດຳແຊວໆຢູ່ ບັກຫຼາຍໆຄູ່ຫຼາຍຄົນ ດຳຫຼາຍຄົນນີ້ມ່ວນເນາະນີ້ເນາະ. ຫຼາຍຄົນນີ້ນະ ມາດຳເອົາແຮງກັນບໍ່? ດຳເອົາແຮງດຽວທັງໝົດ. ໜຶ່ງ ສອງ ສີ່ ຫົກ ແປດ 10 ປາຍຄົນພີ່ນ້ອງ 12 13 ຄົນເນາະ. ໂອ້ ທາງນັ້ນກໍກຳລັງລຳລຽງພຸ້ນ ກອງລຳລຽງ. ໂອ້ ໄກອີ່ຫຼີຕາກ້າເນາະ ລາວກຳລັງຫາບກ້າມາພີ່ນ້ອງເອີຍພຸ້ນ. ສ່ວນຫຼາຍຈະເປັນຜູ້ຍິງເນາະ. ກ້າຫວ່ານນະ ບໍ່ແມ່ນກ້າທຸນອັນນີ້ເນາະ ກ້າຫວ່ານ. ໂອ້ ດຳເອົາແຮງນີ້ ບໍ່ໄດ້ຈ້າງບໍ່? ດຳເອົາແຮງກັນບໍ່ນີ້ນະ? ບັດທີ່ນາເຂົາແລ້ວ ແລ້ວກໍມາດຳນາເຮົາເນາະ. ໂອ້ ໃນນີ້ຊົ່ວໂມງເນາະ ມັນຫຼາຍຄົນ. ຕຽມຕົ້ມເປັດໄວ້ຖ້ານັ້ນແຫຼະເນາະ ຫຼືວ່າເມືອກິນເຮືອນໃຜເຮືອນມັນບໍ່? ໝູ່ມາຫຼາຍ ພໍດີໝົດເປັດສີ່ຫ້າໂຕພຸ້ນແລ້ວນີ້. ໂອ້ ເອົາ ດຳຕະຫຼົບໄປຕະຫຼົບມາກໍໄດ້ເນາະນີ້ເນາະ. ໂອ້ ເຮີ້ຍ ພີ່ນ້ອງເອີຍ ລາວຫາບກ້າມາເລີຍ. ນີ້ແຫຼະວິຖີຊາວໄຮ່ຊາວນາພີ່ນ້ອງເອີຍ. ຊົມບັນຍາກາດຜູ້ໄທທາງບ້ານນາເຕີນີ້ ວິວທຳມະຊາດກໍງາມ. ໂອ້ ມັນໄກເນາະ ເບິ່ງລະສີ່ມັດກໍພໍແຮງເນາະ ຕື້ແຕ່ເພື່ອຊິຮອດ. ລາວມາຢາຍຂ້າງແນ່ລະພີ່ນ້ອງເອີຍເນາະ. ເມື່ອຍຫຼິ້ນບຸນບັ້ງໄຟແລ້ວມາດຳນາບາດນີ້. ໄປ ພາກັນໄປແລ້ວ ມັນຄືເນາະ ບ້ານທ່ານນີ້ເນາະ ບຸນບັ້ງໄຟນະ. ໂອ້ ໂຕ ຫຼາຍຄົນອີ່ຫຼີພີ່ນ້ອງ. ນີ້ແຫຼະ ແຖວບ້ານຜູ້ໄທເຂດນີ້ນະ ເຂົາຍັງສາມັກຄີດຽວ ໂດຍບໍ່ໄດ້ຈ້າງເງິນຈ້າງຄຳ. ມາດຳນານີ້ ເຂົາເຈົ້າຈະມາຊອຍດຽວໄປນີ້ແຫຼະພີ່ນ້ອງ ເຮືອນລະຄົນ ສອງຄົນ ສາມຄົນ ຊອຍດຽວກໍແລ້ວໄວ. ບາງເທື່ອນີ້ທົ່ງດຽວນີ້ບໍ່ຮອດໝົດມື້ຊ້ຳເນາະ ຮອດບໍ່ໝົດມື້ ຄັນມັນບໍ່ເຫາະ ມັນບໍ່ກວ້າງປານໃດເນາະ. ບັດທີ່ຂອງຕົວເອງແລ້ວນະ ເພື່ອຊິໄປດຳຊອຍໝູ່ ບາດນີ້ຂີ້ງໍແລ້ວ ຄະນິ່ງຄະນິ່ງຢູ່ແລ້ວເນາະ. ຫອຍເຊີຣີກໍຫຼາຍ ພໍດີຂັດຄອງໄປພ້ອມ ເກັບຫອຍເມືອກິນແລງພ້ອມໄດ໋ນີ້. ບໍ່ມີແມງດາເນາະແຖວນີ້ເນາະ. ບໍ່ຄືນີ້ຢູ່ໃດ໋ ຕ່າງກັນ. ໜ້າເພິ່ນໜ້າມັນເນາະ ບໍ່ໄດ້ຊອຍດຽວ ຊອດແລ້ວຂຶ້ນໄປເຮີເມີເລີຍ. ຂ້ອຍນະ ຄົນນຳມາຄືເມືອງອັດສະພອນພຸ້ນໃດ໋ ຄືດຽວ ແຕ່ວ່າເຂົາຮູ້ໃດ໋ ເຂົາວ່າຄົນພາຜູ້ພານັ້ນ ໄວເນາະ ຜູ້ສາວດຳເນາະ ແຕ່ນັ້ນຊອດໜ້າ. ໂອ້ ຫຼາຍຄູ່ຫຼາຍຄົນ ສະໂມນເນາະ ດຳໜ້ານະ ພີ່ນ້ອງເອີຍ. ສ່ວນຫຼາຍເຂດຜູ້ໄທເຂດນີ້ ເຂົາເຈົ້າຈະດຳເອງນະພີ່ນ້ອງນະ ບໍ່ຄ່ອຍໄດ້ຢອດໄດ້ຫວ່ານ ກໍບໍ່ຮູ້ສາເຫດເນາະ. ສ່ວນຫຼາຍມັນຍາກຂຶ້ນບໍ່ ຄັນເຮົາຫວ່ານນີ້ ເຮັດນາຫວ່ານນະ ຢອດບໍ່? ຫຍ້າຫຶ່ນເນາະ. ທົ່ງນາເຂດນີ້ນະ ສະອອນແຕ່ບັນຍາກາດ ທ່ານຜູ້ຊົມ. ເວລາເຮົາມານີ້ ຈະແນມເຫັນພູເຂົາອ້ອມລ້ອມ ແລ້ວກໍນ້ຳທ່າອຸດົມສົມບູນເນາະ. ບ່ອນອື່ນນີ້ບໍ່ທັນໄດ້ດຳໄດ໋ ບໍ່ມີນ້ຳເລີຍທຸກຄົນ ກ້າກໍຊິຕາຍໝົດແລ້ວ. ແຕ່ວ່າເຂດນີ້ນີ້ສະບາຍ ຫາຍໂຮງ ບໍ່ວ່າເຖິງກ້າຕາຍເນາະ. ເຂົາເຈົ້າດຳສະດວກສະບາຍເລີຍ ນ້ຳນີ້ເປັ່ງເອົາມາເລີຍ ຈະໄຖຄົນແລ້ວກໍຄາດເອົາເລີຍກໍໄດ້ນະ. ຫຍ້າມັນບໍ່ຫຼາຍປານໃດ ເຂົາຂັງນ້ຳເຊີເດ້ພີ່ນ້ອງເອີຍເນາະ. ຄືຊິບໍ່ແຂງປານໃດເນາະ ດຳສະບາຍຢູ່ເນາະ. ນີ້ລະບັນຍາກາດໝູ່ບ້ານທີ່ຫ່າງໄກສອກຫຼີກ ໝູ່ບ້ານໃນຊົນນະບົດເດ້ພີ່ນ້ອງ. ແຕ່ວ່າຜູ້ໄທເຮົານີ້ຍັງສາມັກຄີກັນຢູ່ເນາະ ຄືເຫັນນັ້ນແຫຼະ. ໂອ້ ຄັນພີ່ນ້ອງຫຼາຍກວ່ານີ້ກໍແຮ່ງຫຼາຍກວ່ານີ້ແລ້ວມາດຳຫັ້ນເນາະ. ມີແຕ່ພີ່ນ້ອງເດທັງເບິດມາດຳນີ້ນະ. ມາຫຼາຍອີ່ຫຼີເນາະ ພໍດີເດືອນໜຶ່ງໄປດຳຊ່ອຍແຕ່ໝູ່ ມີໄດ້ເຮັດຫຍັງເລີຍແລ້ວບາດນີ້ເນາະ. ຫຼາຍ. ນີ້ແຫຼະບັນຍາກາດພີ່ນ້ອງເອີຍ. ມັນປະທັບໃຈຫຼາຍໃນເວລາມາເຂດນີ້ນະພີ່ນ້ອງເອີຍ. ມັນຈະອ່ອນແຕ່ພູເຂົາທຳມະຊາດ ບ້ານເຮົານີ້ບໍ່ມີໄດ໋ແບບນີ້ເນາະ ເນາະ. ແນມເຫັນພູເຂົາໄກໆ ອ້ອມລ້ອມໄປເດ້ເນາະ ຈະບໍ່ເຫັນພີ່ນ້ອງເອີຍ. ໄປ ຈະແຕກຕ່າງດີຢູ່. ບໍ່ໄດ້ເຊີຜຸຍບໍ່ການີ້ນະ? ເຊີຄືດຽວບໍ່ແຖວນີ້ກະ? ຢ້ານວ່າບໍ່ໄດ້ເຊີເນາະ ເຊີຄືດຽວ. ເຊີມັນກໍມີງາມ ເຊີມັນງາມ. ຜຸຍບໍ່ພໍເນາະ. ສະແດງວ່າແຖວນີ້ເຮັດນາຫວ່ານກໍໄດ້ກັນຫັ້ນ ມັນມີນ້ຳນີ້ນະ ຄັກເລີຍ. ຫຍ້າຫຼາຍບໍ່? ກໍເລີຍບໍ່ມີຜູ້ກ້າເຮັດແລ້ວບາດນີ້ເນາະ. ຈາກໄດ້ເຂົ້າ 50 ສອບ ມັນຍັງເຫຼືອແຕ່ 10 ສອບ. ຫຍ້າທັງໝົດເຕັມຢູ່ນັ້ນບໍ່? ຫຍ້າຫຼາຍພີ່ນ້ອງເອີຍ. ປັດຈຸບັນນີ້ບໍ່ມີແລ້ວການໄຖງົວໄຖຄວາຍຄືແຕ່ກີ້ນະພີ່ນ້ອງເອີຍ ໃຊ້ລົດໄຖນານີ້ແຫຼະຫຼັກໆ. ຜູ້ກະແຈກະຕິດນຳເລີຍທຸກຄົນ ກະແຈຫັນຕີນຫັນຫຍັງມັນນະ ລາວຊຸບເສື້ອຫັ້ນເລີຍນະ. ປາໂທ້ ເປັນບ່ອນນັ້ນໄຟກະແຈທຸກຄົນ ທົນທານຂະໜາດໃດ. ຈັກຄູໂບຕ້າ ສະຫຍາມຄູໂບຕ້າ ມາແຕ່ປະເທດໄທພຸ້ນນີ້ພີ່ນ້ອງ ໂຄ້ງສະຫຍາມເນາະ. ໂອ້ ທາງນັ້ນກໍໄຖຢູ່ເດ້ຫະ ພໍດີໄຖໂລດ ຫຍ້າກໍບໍ່ຂຶ້ນ ເນື່ອງຈາກມັນມີນັ້ນເດ້ທຸກຄົນເນາະ ມັນມີນ້ຳອັ່ງຫັ້ນນະ. ນີ້ແຫຼະບັນຍາກາດໃນໝູ່ບ້ານຊົນເຜົ່າຜູ້ໄທ ສະອອນແຕ່ຄວາມສະດວກສະບາຍ ມີນ້ຳມີທ່າທີ່ອຸດົມສົມບູນນີ້ແຫຼະເນາະ. ດຽວເຮົາເລາະໄປຕໍ່ອີກພີ່ນ້ອງເອີຍ. ບ້ານນາເຕີນີ້ເປັນບ້ານທີ່ມີເຊນ້ອຍຜ່າກາງເນາະ ເປັນບ້ານທີ່ມີແມ່ນ້ຳຜ່າກາງພີ່ນ້ອງ. ຂົວນີ້ກໍຍາວໄດ້ລະດັບ 30 ແມັດ 30 ປາຍພຸ້ນແຫຼະພີ່ນ້ອງເນາະ. ເຮັດດ້ວຍຮາວເຫຼັກ ແຕ່ທາງເທິງນີ້ຈະເປັນໄມ້ໄດ໋. ສະອອນແຕ່ແມ່ນ້ຳລຳເຊໃສງາມພີ່ນ້ອງ. ບາງຍາມຄ່ຳໆແລງໆ ບາງຊາວບ້ານກະເຂົາເຈົ້າຈະລົງໄປອາບນ້ຳໃນແມ່ນ້ຳນີ້ແຫຼະ. ເຮືອນເພິ່ນເລີຍຢູ່ເຄີ ຫຼືວ່າຢູ່ໄກ ເຂົາເຈົ້າກໍຕໍ່ໄດລົງ ເອົາເມືອໃຊ້ລ້າງຖ້ວຍລ້າງຊາມອີ່ຫຍັງຕ່າງໆ ສະດວກສະບາຍຫຼາຍຢ່າງນະພີ່ນ້ອງເນາະ. ການສັນຈອນກໍສະບາຍ ສະບາຍໄດ໋ເນາະ. ນີ້ ແລ້ວກໍມີກໍໜໍ່ໄມ້ພ້ອມນີ້ ສະດວກສະບາຍ ຫາຢູ່ຫາກິນ ມັນຈະເອາະຕະຫຼອດ ແລ້ວມັນຊຸ່ມໄດ໋ທຸກຄົນ. ນີ້ ມັນຈະເອາະຕະຫຼອດໄດ໋ ແມ່ນ້ຳເຊນ້ອຍ ເປັນບ່ອນທີ່ຢູ່ອາໄສຂອງຊາວຜູ້ໄທເຂດນີ້ນະ ຜູ້ໄທເມືອງວັງພີ່ນ້ອງເນາະ. ບ້ານນາເຕີ ແລະມີພູເຂົາທີ່ງົດງາມ. ຖືວ່າບ້ານນີ້ກໍເປັນບ້ານທີສອງທີ່ໄດ້ນາດຳແຕ່ຫົວປີ ເຮັດນາປີນີ້ດຳແຕ່ຫົວປີຂະໜາດທຸກຄົນ ສະດວກສະບາຍໄດ໋ ບ້ານນີ້ເນາະ. ໄວ້ແນວອື່ນດອກ ມັນໄດ້ນ້ຳຫົວຜາຍນະພີ່ນ້ອງນະ ມັນໄດ້ນ້ຳຫົວຜາຍເນາະ. ພະທາງນີ້ຈະມີວັດ ມີວັດເດ້ ບ້ານນີ້ວັດໃຫຍ່ສົມຄວນພີ່ນ້ອງເນາະ ເປັນບ້ານທີ່ກວ້າງ. ທາງແດງທຳມະດາ ໄປມາສະດວກສະບາຍ ລະດູແລ້ງລະດູຝົນກະໄປງ່າຍໆ ມາງ່າຍໆ ພີ່ນ້ອງເອີຍເນາະ. ນີ້ແຫຼະຄືບັນຍາກາດບ້ານທີ່ຢູ່ໃນຊົນນະບົດ ແຕ່ວ່າມັນເປັນດິນແດງແບບນີ້ແຫຼະ ເຮັດໃຫ້ມັນໜານເພຢູ່ໃດ໋ ພີ່ນ້ອງເອີຍ. ເຮົາມານີ້ບໍ່ມີລົດບັນທຸກໜັກລາກແກ່ເນາະ ການສັນຈອນດ້ວຍລົດຈັກ ມໍເຕີໄຊ ລົດໄຖນາ ລົດຮອນໄດຫຍັງຕ່າງໆເນາະ ແລ້ວກໍໄດ້ເບິ່ງວິວທຳມະຊາດທີ່ສວຍງາມ ໝູ່ບ້ານນີ້ ພູເຂົາອ້ອມລ້ອມ ພີ່ນ້ອງເອີຍ. ປັດຈຸບັນນີ້ເຂົາເຈົ້າກໍເລີ່ມມັນລ້ຽງງົວລ້ຽງຄວາຍ ເອົາຂຶ້ນໄປເດີ່ນໄປຫຍັງໝົດແລ້ວ ເຮັດໃຫ້ບໍ່ມີແລ້ວ ຍາມແລ້ງໆນະ ງົວມານອນນັ້ນຢູ່ແຄມບ້ານອີ່ຫຍັງຕ່າງໆນະ ພີ່ນ້ອງນະ. ຫຼັງຈາກຫາຂ້າມຂົວມາແລ້ວນະ ພີ່ນ້ອງເນາະ ພະນີ້ກໍຈະເປັນໝູ່ບ້ານທີ່ໃຫຍ່ 200 ປາຍ 300 ຫຼັງຄາພຸ້ນໃດ໋ ບ້ານນາເຕີນີ້ ພີ່ນ້ອງເນາະ. ນີ້ຈະເປັນທາງເຂົ້າໜອງທາດາ ຜູ້ເລີບໍ່ທັນເຄີຍເຫັນນັ້ນ ໜອງທາດາ ພີ່ນ້ອງ ເດືອນ 3 ມາເມີດ 3 ຄ່ຳລາວເນາະ ປະມານທ້າຍເດືອນ 1 ຫຼື ເດືອນ 2 ສາກົນເນາະ ມັງກອນ ກຸມພານີ້ແຫຼະ ທ້າຍເດືອນມັງກອນ ກຸມພານີ້ ນ້ຳຈະປ່ຽນສີເນາະ. ທາງເຂົ້າໄປ 888 ແມັດ ພີ່ນ້ອງເອີຍນີ້ ທາງເຂົ້າໄປນີ້ 888 ແມັດເນາະ ເຂົ້າໄປນີ້ ຜ່າກາງບ້ານເຂົາເຈົ້າເຂົ້າໄປພຸ້ນ ພີ່ນ້ອງ. ຜູ້ເລີບໍ່ເຄີຍເຫັນນ້ຳປ່ຽນສີ ໜອງທາດາ ໜອງລຶກລັບ ໜອງທີ່ເກີດປິດສະໜານະ ເວລາເດືອນ 3 ໃໝ່ 3 ຄ່ຳ ນ້ຳມັນຈະແດງ ຖ້າປີໃດນ້ຳແດງ ຖືວ່າຟ້າຝົນຍົນນະທ່າອຸດົມສົມບູນອີ່ຫຍັງຕ່າງໆນີ້ແຫຼະ ພີ່ນ້ອງເນາະ ຕາມຕຳນານເພິ່ນເລົ່າຂານ. ບ້ານທີ່ສະຫງົບ ແຖວນີ້ຝົນຕົກດີນີ້ ພີ່ນ້ອງ ສັງເກດເບິ່ງແຖວທາງນີ້ ນ້ຳອັ່ງສະຫຼຸດສະຫຼານຢູ່ນີ້ ນີ້ ສະດວກສະບາຍໄປອີກແບບເດ້ ພີ່ນ້ອງເອີຍ. ຖືວ່າບ້ານກວ້າງໃຫຍ່ໄພສານໃນບ້ານຜູ້ໄທເຂດນີ້ ພີ່ນ້ອງເອີຍ. ເລີໄດ້ມາທ່ຽວມາຊົມ ມາລະດູແລ້ງກໍໄດ້ ມາລະດູຝົນກໍໄດ້. ສ່ວນຫຼາຍຍາມແລ້ງໆແບບນີ້ ເຂົາເຈົ້າຍັງຢູ່ທົ່ງໄຮ່ທົ່ງນາຢູ່ ຖ້າຜູ້ເລີແລ້ວໄວກໍເຂົ້າມານະ. ນີ້ເປັນເຮືອນອັນສາວຕິກນີ້ ພີ່ນ້ອງ ແຕ່ລາວໄປເຮັດງານແລ້ວ ພີ່ນ້ອງເອີຍ. ວ່າຊິມາອັບເດດໃຫ້ພີ່ນ້ອງເບິ່ງກໍໄດ້ເດ້ ຍາມແລ້ງໆນີ້ ເຂົາເຈົ້າກະຜູ້ຢູ່ເຮືອນກໍມີນີ້. ສະບາຍດີ ນາງເອົາລູກອັນນີ້ ມີແຕ່ໄປທາງເດີແລ້ວເນາະ. ໂອ້ ເຈົ້ານ້ອຍລູກລາວຕື່ນ ພີ່ນ້ອງ. ບໍ່ໄດ້ດຳນາບໍ່? ດຳນາແຫຼະ ຍັງບໍ່ດຳ ຍັງບໍ່ທັນໄດ້ດຳ. ສະແດງວ່ານ້າເຈົ້ານີ້ບໍ່ໄດ້ຢູ່ເຄືແຖວອັນຂອງນີ້ເນາະ ໄປທາງຜາພີລ່າງພີ້ບໍ່? ນີ້ທາງນີ້ແຫຼະ. ກ້າຍັງນ້ອຍ ຫວ່ານເອົາ ຫວ່ານເອົາ. ເຮັດນາຫວ່ານ ງາມຢູ່ບໍ່? ຈັກຍັງມີ ຫາກະເຮັດປີນີ້ນາຫວ່ານ. ຫາກະຈະທົດລອງເບິ່ງ ຄັນນັ້ນມັນໄດ້ຜົນນີ້ ຖືວ່າໃຜກະເຮັດໝົດແລ້ວເນາະ. ໂອ້ ນີ້ແຫຼະສະດວກສະບາຍ ໄປກ່ອນ. ນີ້ແຫຼະບັນຍາກາດ ພີ່ນ້ອງເອີຍ ຍາມແລ້ງໆ ເຂົາເຈົ້າບໍ່ຄ່ອຍຢູ່ເຮືອນເດ້ ເຂົາເຈົ້າໄປໄຮ່ໄປນາ ແລ້ວຊ່ວງນີ້ກຳລັງດຳນາ ບາງຄົນກໍດຳນາແຕ່ຫົວປີເດ້ ໝູ່ບ້ານນີ້ເນາະ. ຖ້າເຮົາໄດ້ມາສຳຜັດຕົວຈິງ ເຂົາມາແຕ່ໄຮ່ແຕ່ນາແລ້ວນະ ພີ່ນ້ອງເອີຍ. ຄວາມອຸດົມສົມບູນ ຝົນຕົກດຸຕົກດີແຖວນີ້ ຢ່າວ່າແຕ່ມີນ້ຳຂອງຊົນລະປະທານ ພີ່ນ້ອງ ບ້ານເຂົາກໍຝົນຍັງຕົກດີນີ້ນະ ມາເຫັນເນາະ. ຄືວ່າເຂດທີ່ຫ່າງໄກສອກຫຼີກ ສ່ວນຫຼາຍແຕ່ລະເຮືອນຈະມີສວນເປັນຂອງຕົວເອງ ເນື່ອງຈາກວ່າປູກໄວ້ກິນນະ ພີ່ນ້ອງ. ບໍ່ມີຕະຫຼາດຕະຫຼີໄດ້ບ້ານເຂົານີ້ ແຕ່ວ່າເຈົ້າພວກອັນຊີ້ນໝູບໍ່ ຫຼືວ່າປາທູຫຍັງນີ້ ມັນມີຮ້ານຂາຍໃນບ້ານເຂົາເຈົ້ານີ້ ສະດວກສະບາຍໄດ໋. ເຖິງຈະເປັນຊົນນະບົດທີ່ຫ່າງໄກ ແຕ່ຄູ່ມື້ນີ້ມັນມີໂຮງງານນ້ຳກ້ອນອີ່ຫຍັງ ແຊ່ແຂງ ຕູ້ແຊ່ຕູ້ເຢັນເນາະ ໄປຊື້ຕາມຮ້ານຄ້າໄດ້. ບໍ່ຈຳເປັນຊິກິນແຕ່ແກງໜໍ່ໄມ້ ພີ່ນ້ອງເອີຍ ຫຼືຜັກຄະເນາະ ຖືວ່າກຸ້ງປາໝຶກອີ່ຫຍັງກໍໄດ້ກິນເສີຍໄດ້ ພີ່ນ້ອງເອີຍ. ໂອ້ ຟືນເຂົາເຈົ້ານີ້ເອົາມາກອງໄວ້ ຫຼັງຈາກໄດ້ເວລາໜ້າທີ່ອີ່ຫຍັງ ເຂົາເຈົ້າຈະສີນເອົາໄປໄວ້ພຸ້ນ ພີ່ນ້ອງ ເພື່ອບໍ່ໃຫ້ມັນຖືກຝົນ ເວລາຂຶ້ນດັງມັນກໍງ່າຍສະດວກສະບາຍເນາະ. ຍັງຫາຟືນດັງແບບທຳມະຊາດ ເອົາມາຈາກໄຮ່ຈາກສວນ ຫຼັກໆກະເຂົາເຮັດສວນມັນຕົ້ນນຳແດ່ແຖວນີ້ນະ ພີ່ນ້ອງເອີຍ. ຫຼັງຈາກເຮັດນາປີກໍເຮັດສວນມັນຕົ້ນ ສວນເມັນ ຕໍ່ໄປອາດຈະໄດ້ສວນຢາງພາລາກໍເປັນໄດ້ເນາະ. ນີ້ ບາດນີ້ໄດ້ພຸແລ້ວ ພີ່ນ້ອງ ມີແຕ່ໂຕພີໆ ໂງ່ເຂົາເຈົ້ານະ. ໂອ້ ປາເທື່ອ ພີລຸນໆຢູ່ ລ້ຽງຊະໂດນແລ້ວບາດນີ້ພີ່ນ້ອງເອີຍ ເພາະວ່າລະດູການນີ້ນີ້ ໂງ່ເຂົາເຈົ້າເອົາເຮົາໂສດ ເອົາເຮົາເດີນເພີເດີນມັນແຫຼະ. ມີໂຕພີໆ ພີ່ນ້ອງຜູ້ ດຳມະທຸມະທຶດຢູ່ ໂຕອີມຸ້ມແລ້ວເນາະ ຊິເປັນໂງ່ມຸ້ມໂງ່ດຳອີ່ຫຍັງຕ່າງໆ. ໂຊນໃນຊົນນະບົດ ສັງເກດເບິ່ງຈະເຫັນກົກເຫຍົາ ເຂົາເຮັດກົກເຫຍົາ ປູກກົກເຫຍົານີ້ເປັນແຖວເລີຍພີ່ນ້ອງ. ຄັນດຸຕັດແລ້ວກໍເປັນແຊມເຊີເມີ ເຮັດເຮີ ບໍ່ຈຳເປັນຊິໃຊ້ຫຼັກແກ່ນຫຼາຍປານໃດກໍໄດ້ເນາະ ໄດ້ ອັນນັ້ນນະພີ່ນ້ອງ ມັນຈະຂະຫຍາຍໄດ້ ອັນກົກເຫຍົາ ກົກເຫຍົານີ້ເນາະ. ຫຼາຍພີ່ນ້ອງເອີຍ ອັນນີ້ກໍເປັນຊອຍໝູ່ບ້ານ ເສັ້ນທາງແດງທຳມະດາ ໄປເຊີເລີມາເຊີເລີກະໄປໄດ້ຕະຫຼອດນະພີ່ນ້ອງເອີຍ. ບໍ່ວ່າຊິເປັນລະດູແລ້ງລະດູຝົນ ແຕ່ຝົນຕົກກໍນ້ຳອັ່ງແບບນີ້ແຫຼະ ເປັນທຳມະຊາດຂອງບ້ານເຮົາເນາະ. ໄປບ້ານເລີກກໍອາດຈະເຫັນ ບ້ານນີ້ກໍສະດວກສະບາຍ ເນື່ອງຈາກວ່າສ່ວນຫຼາຍກໍໄດ້ຫ້ອງນ້ຳໝົດເລີຍນະພີ່ນ້ອງເອີຍ. ຊົນເຜົ່າຜູ້ໄທເຮົາ ໂອ້ ສະບາຍດີພໍ່ເຖົ້າ. ບໍລິສັດນັ້ນນະບໍ່ນີ້ນະ ບໍລິສັດຂອງຊ່າງກະຕ່າບໍ່? ເປັນຮ້ອຍນີ້ ເປັນຮ້ອຍແລ້ວ. ເອີ ເອົາແລ້ວ ມື້ກ່ອນນະຄືວ່າແຂງແຮງຢູ່ ມາປີແລ້ວນະ. ກ່ອນ ແຕ່ເກົ່າເຫັນຢູ່ນາ ເຮົາແວ່ຈອດບໍ່ເຫັນ ເອົາແລ້ວພໍ່ເຖົ້າໄປຊິເລີເດ້ວ່າ. ເອີ ຢູ່ນີ້ເຮືອນເຈົ້າເນາະ. ກໍເລີຍແບບຍ່າງໄປມາ ຍ່າງມາຍ່າງແຫຼະ. ຍ່າງມີໄດ້ ຍ່າງມີໄດ້ຊ້ຳ ໄດ້ແຕ່ລູດໄປ. ໂອ້ຍ ເອົາແລ້ວ ນັ່ງສານກະຕ່າກະບຸງຢູ່ດີໆເນາະ. ເອີ ເວົ້າ ໝູ່ມາຢູ່ດີ ເຊັ່ນນັ້ນແຫຼະ. ໂອ້ ຕ້ອງໄດ້ສີດຢາໃຫ້ມັນ ມັນນວດໃຫ້ບໍ່ນະ? ເອີ ເອີ ໂອ້ຍ ນວດ ໃນເລີກໃຫ້ຫາຍດີໄວພໍ່ເຖົ້າເອີຍ ສຸຂະພາບແຂງແຮງ. ບໍ່ມີແລ້ວ ເຮົາແມ່ນຂາຍຢາ ຖ່າຍຄລິບເລາະບ້ານ ທ່ຽວຊົມບັນຍາກາດພາຍໃນບ້ານນະພໍ່ເຖົ້າ. ກໍເລີຍສານມີໄດ້ແລ້ວ ກະຕ່າກະບຸງຄືແຕ່ເກົ່າເນາະ. ພັກຜ່ອນແລ້ວບາດນີ້ ເປັນເຫິງແລ້ວບໍ່ນະ? ໄດ້ 2 ເດືອນນະ ໄດ້ 2 ເດືອນ. ໂອ້ ພະຍາຍາມ ພະຍາຍາມມັນອອກກຳລັງກາຍ ນັ່ງເຮັດ ອອກນັ້ນ ຢອກຫັ້ນຢອກນີ້ເດ້ ອອກບໍ່ໄດ້ເລີຍເນາະ. ເອີ ເພີແຮງກໍໝົດແລ້ວ ມັນອອກ. ພີ່ນ້ອງຂັບລົດຜູ້ໄທແຖວນີ້ມີແຕ່ຜູ້ຍິງ. ໂອ້ ຜະລຶກອີ່ຫຼີ ເກັ່ງຂະໜາດໃດພີ່ນ້ອງເອີຍ. ສ່ວນຫຼາຍຊົນເຜົ່າຜູ້ໄທຈະເປັນຜູ້ຍິງຂັບລົດເນາະ. ຖືວ່າບໍ່ມີຜູ້ຊາຍກໍຂັບໄດ້ພີ່ນ້ອງເອີຍເນາະ. ສະດວກສະບາຍໄປອີກແບບໃດເນາະ. ບັນຍາກາດໃນຍາມແລງໆ ພີ່ນ້ອງເອີຍ. ອອກໄປນີ້ຈະໄປຖືບ້ານອີ່ຫຍັງນັ້ນນະ ໂຍະໂງ່ມາບໍ່ນະ? ເອົາແຫຼະ ມັນຕື່ນຂ້ອຍບໍ່? ນີ້ເອົາໂງ່ນີ້. ໂອ້ ລາວເອົາເກີ ມັນເຄີຍກິນເກີນະພີ່ນ້ອງ. ເອີ ເຄີຍກິນເກີ ລາວລໍເອົາໂງ່. ຢ່າເອົາຂຶ້ນເດີ່ນບໍ່? ເອີ ຢ່າເອົາອອກຈາກເດີ່ນພຸ້ນແຫຼະ. ໂອ້ຍ ບາດນີ້ໄປຊ້ຳພີ່ນ້ອງ. ມັນຕື່ນເຮົາບໍ່ຢາກ. ນີ້ໆ ເຮົາມັນຢູ່ນຳໂງ່ເຂົາແມ່ເບີດ ພີ່ນ້ອງເອີຍ ໃນການເຂົາຟ້ອງແຮງ. ມັນຕື່ນພີ່ນ້ອງເອີຍ ຕື່ນ ມັນເຫັນກອງແລ້ວມັນຕື່ນ. ໂອ້ ບັນຍາກາດຍາມແລງນີ້ ຊົມວິວພູເຂົາງາມໆ ໃນກາງໝູ່ບ້ານພີ່ນ້ອງ. ອັນນີ້ກໍເປັນຊອຍທາງເຂົ້າບ້ານເຂົາເຈົ້າ ຫຍັບໄປບໍ່ພໍເທົ່າໃດແມັດນີ້ກໍຈະຕິດກັບແມ່ນ້ຳເຊນ້ອຍແຫຼະພີ່ນ້ອງເອີຍ. ໄດ້ ເປັນໝູ່ບ້ານທີ່ສະຫງົບສະດວກສະບາຍ ແຕ່ເປັນເຮືອນຫຼັງເຍີ ເລີ່ມເປັນເຮືອນຫຼັງໃໝ່ໝົດແລ້ວ ໃໝ່ຢູ່ ແຕ່ປັດຈຸບັນນີ້ມີການປ່ຽນແປງ ບໍ່ມີແລ້ວ ອັນມຸງດ້ວຍແປ້ນນະ ໝູ່ບ້ານນີ້ພີ່ນ້ອງບໍ່ຄ່ອຍເຫັນແລ້ວນະ ເຮົາມານີ້ເນາະ. ສ່ວນຫຼາຍກໍຈະເປັນການປູກຜັກໄວ້ກິນເອງ ເຂົາເຮັດຄ້າງຂຶ້ນມານະພີ່ນ້ອງ ມາອຶໄດ້ ໂງ່ກະ ເຂົາເຈົ້າກໍລະວັງກັນເລີຍ ບາງເທື່ອມັນກໍເຂົ້າສີເຂົ້າຫຍັງເນາະ. ພີ້ ກະກຽມເອົາໂງ່ຂຶ້ນເດີ່ນແລ້ວພີ່ນ້ອງເອີຍ ເຂົ້າໂຊນເຂົ້າເດີ່ນນະ ແຊວໆຢູ່ ມີແຕ່ໂຕພີໆນະ ຜຸໄວ້ພ້ອມນີ້. ເລີ່ມຈັບມາແລ້ວບາດນີ້ເນາະ. ປໍ ພີອີ່ຫຼີໂງ່ເຈົ້ານະ ນ້ອຍໆນະຄັບ. ໂອ້ ເຊື່ອ ມັນຫຍ້າດົກແຖວນີ້ເນາະ. ແມ່ນແຫຼະ. ຈັບເຈົ້າຂຶ້ນເດີ່ນບໍ່? ຈະກ່ອນມາມື້ນີ້ແຫຼະ. ຫາກະມາມື້ນີ້. ເອີ ມາໄປເອົາເດີ່ນເຕີພຸ້ນ. ກ່ອນລະຢູ່ໜ້າເໜືອພຸ້ນ ໜ້າລະພຸ້ນ. ເອີ ຍາມນີ້ຈັບມາແລ້ວຜູ້ແຊວ ໆ ປະກາດເຮົາເດີ່ນເຮົາພຸ້ນລະ ຈັບເຮົາເດີ່ນ. ໂຢ ເຂົາດຳນາເດ້. ເອີ ເດີ່ນເພື່ອເດີ່ນມັນ ຈຳເປັນແຫຼະ ດຳນາແລ້ວກໍຈັບໝົດແຫຼະບາດນີ້. ເອີ ຄືຈະບໍ່ໄດ້ໄປໄກປານເລີເນາະ ແຖວນີ້ເນາະ. ເອີ ບໍ່ໄດ້ໄປເດ້ ໄປຜູ້ດຽວ. ລໍຍະອີ່ຫຼີບັດນີ້ເນາະ. ເອີ ແມ່ນ ບັດຈະຈັບໄລຍະແລ້ວ ໂງ່ກັບບາດນີ້. ເອົ້າ ປ່ອຍ 6 ເດືອນແລ້ວ. ແມ່ນເລີຍ ບັດຕອນບໍ່ຈະຈັບ ເພາະວ່າກິນງ່າຍເທົ່າໃດ ອັນເກີນັ້ນກໍໄດ້ ຊ່ຳມັນຫູ ບາງເທື່ອມັນກໍຫູຄວາມຄົນຢູ່ເວີຍ ໂງ່ກະ ເຂົາເຈົ້າປ້ອງໂງ່ໄປເດີນ ພີ່ນ້ອງເອີຍ. ມື້ເຊົ້າແລ້ວ ມາຜູກໄວ້ຢູ່ເຮືອນ ແລ້ວກໍມື້ເຊົ້າກໍເອົາໄປແລ້ວນີ້ ເຍີໆ ຂຶ້ນເດີນແລ້ວ ພີ່ນ້ອງເອີຍ. ມັນເຄີຍກິນເກີງ່າຍຢູ່ເດ້ ພີ່ນ້ອງ ຫັ້ນນະ ເຫຼົ້າເກີລໍນະ ລູບໆ ໂລດນະ. ໂຊນແຕ່ລະເຮືອນນີ້ເກືອບວ່າມີຄູ່ເຮືອນເດ້ ພີ່ນ້ອງ ແລ້ວກໍຜັກຄະເນາະ ໝູ່ບ້ານນີ້ກໍຫຼາຍ ຜັກຄະນະ ພີ່ນ້ອງເອີຍ ອາຫານຫຼັກໆ ຂອງຊາວບ້ານເນາະ. ຕົ້ນອັນ ຝົນຕົກໃໝ່ແລ້ວກະຜັກມະລະ ມັນລາມຂຶ້ນເອງເນາະ ມັນເກີດຂຶ້ນເອງນີ້ເນາະ. ແລ້ວກໍຜັກຄະ ຜັກເນົ່າ ອີງຕາມຜູ້ເຊີນເນາະ ຢູ່ພຸ້ນນະ ເຂົາປູກບັກຫຼາຍໆ ພີ່ນ້ອງ ເກືອບວ່າມີຄູ່ຫຼັງຄາເຮືອນ ລາມຂຶ້ນແຕ່ກົກໄມ້ຕ່ຳໆ ນະ. ແລ້ວເຂົາເຈົ້າກໍເກັບກິນຕະຫຼອດ ເຮັດໃຫ້ມັນປົ່ງ. ມະນາວເຂົາເຈົ້າກຳລັງເປັນມະນະ ພີ່ນ້ອງ ກຳລັງສຸກ. ຂໍກັນກໍໄດ້ແຖວນີ້ ຜູ້ເລືອກບໍ່ມີ ບາງເທື່ອກໍຊື້ນຳດຽວ ຊື້ກໍແບບຖືກໆ ສະບາຍນະເນາະ. ຜັກຄະຂຽວງາມ ຈົນບໍ່ມີມື້ປົ່ງ ພີ່ນ້ອງ ເຂົາເຈົ້າເກັບເອົາໄປກິນຕະຫຼອດນີ້ເນາະ ເອົາໄປກິນຕະຫຼອດ ຫຼືວ່າພີ່ນ້ອງເຂົາເຈົ້າມາຊອຍດຽວກໍໄດ້ເນາະ. ນີ້ແຫຼະຄືບັນຍາກາດໃນຊົນນະບົດ ຖ້າຜູ້ໃດຢາກມາທ່ຽວມາຊົມ ໝູ່ບ້ານນີ້ກໍເປັນໝູ່ບ້ານໜຶ່ງທີ່ຢູ່ໃນຊົນນະບົດ. ນີ້ເຂົາເຈົ້າປູກອັນ ມາສະເລາະສາລີພ້ອມນີ້ ພີ່ນ້ອງ ກຳລັງເລີ່ມຫັກແລ້ວໄດ໋ນີ້ ພີ່ນ້ອງເອີຍ. ເຂົາປູກແຕ່ຍາມເດືອນ 3 ເດືອນ 4 ພຸ້ນໄດ໋ນີ້ ຄົງມາແລ້ວ ພີ່ນ້ອງເອີຍເນາະ. ໂຫ ຊິເຄືອກຳລັງງາມແລ້ວ ຝົນຕົກໃໝ່ແບບນີ້ ພໍສຸດຍອດ ພີ່ນ້ອງ. ໂຊນຜັກໂຊນຫຍ້າເຂົາເຈົ້ານີ້ເກືອບວ່າມີຄູ່ຫຼັງຄາເຮືອນ ເນື່ອງຈາກປູກໄວ້ກິນເອງໄດ້ແຖວນີ້ໄດ໋ ກໍສະດວກສະບາຍໄປອີກແບບ ພີ່ນ້ອງເອີຍ. ບໍ່ ໄດ້ຂຽດໜ້າ ຂຽດໝູ ເອີ ຂຽດໝູ ເອີ ພີ່ນ້ອງເຮີ ເອີ ຜູ້ ພີ່ນ້ອງເອີຍ ບາດນີ້ຈັບໂງ່ແລ້ວ ຄອງແລ້ວ ຫຼັງຈາກມັນເຂົ້າແລ້ວກະເລີ່ມຄອງໄວ້ເລີຍໄດ໋ ພີ່ນ້ອງເອີຍ. ຄັນບໍ່ຄອງກໍມັນຊິຈັບຍາກເດ້ ເອົາໄປມື້ອື່ນນະ ພີ່ນ້ອງ. ນີ້ແຫຼະບັນຍາກາດ ເລີ່ມຈັບໂງ່ຈັບຄວາຍແລ້ວ ປັດຈຸບັນນີ້ເນາະ. ໂອ້ ເຂົາເຈົ້າມາແຕ່ໜ້າ ໂອ້ໂທ ລາກສາມ ພີ່ນ້ອງເອີຍ. ລົດບໍ່ມີນ້ຳມັນເດ້ນະ ພີ່ນ້ອງເອີຍ ລົດຖີບໄຟຟ້າ. ໂອ້ ລຸຍຕົມລຸຍນ້ຳກໍໄດ້ ໂອ້ ເກັ່ງຂະໜາດ. ຄວາມໄດ້ປະໂຫຍດຂອງເສດສົງຄາມລະເບີດ ກະປາງບົມບີນະ ພີ່ນ້ອງ. ສ່ວນຫຼາຍເຂົາຈະປູກຜັກໂບ້ນະ ແລ້ວກໍເອົາໄວ້ລູກໃຫ້ຫຼານເບິ່ງ 5 6 7 10 ປີ ຍັງມີ ພໍແຕ່ເຂົ້າຊີມິນໜ້ອຍໜຶ່ງນີ້ ຍັງມີສີຕິດຢູ່ ພີ່ນ້ອງ. ຄວາມທົນທານຂອງລະເບີດນະ ຈະມີຄູ່ກັນເລີຍໄດ໋ນີ້ ພີ່ນ້ອງເອີຍ. ນີ້ ເຮັດໂດຍໄມ້ແກນລອນເນາະ ຫຼັກມັນນີ້ ໂຕນີ້ກໍມີຄືກັນເນາະ. ຊາວບ້ານເຂົາເຈົ້າໄອເດຍສຸດຍອດເລີຍ ພີ່ນ້ອງ ສາມາດປູກຜັກໄດ້ກິນຕະຫຼອດແລ້ງຕະຫຼອດຝົນເລີຍນີ້ ຜັກງາມໆ ນີ້ ພີ່ນ້ອງເອີຍ. ນີ້ຜັກຂະແຍະພຸ້ນນັ້ນນະ ໂອ້ ສອງກະປາງເນາະ. ຜູ້ເລີເຄີຍເຫັນ ພີ່ນ້ອງ ຢູ່ໃສ ແຖວນີ້ກໍມີເດ້ ຊົນເຜົ່າຜູ້ໄທເຮົານີ້ກໍເນາະ ມີໃຫ້ເບິ່ງໃຫ້ຊົມໃຫ້ເຫັນຢູ່ ແຕ່ວ່າຖືວ່າເປັນຫຼັກຖານວ່າເຂດນີ້ກໍລະເບີດນີ້ຫຼາຍ ພີ່ນ້ອງ ຢູ່ໃນພື້ນດິນ ຫຼືວ່າໜ້າດິນອີ່ຫຍັງຕ່າງໆນະ ຍັງບໍ່ມີຄວາມປອດໄພເທື່ອ ຊາວບ້ານນີ້ເນາະ. ໝູ່ບ້ານນີ້ກໍລະເບີດນີ້ ພີ່ນ້ອງເອີຍ ເປັນຕາຢ້ານເດ້ ລະວັງເອົານັ້ນແຫຼະ ພີ່ນ້ອງເອີຍ. ຄວາມອຸດົມສົມບູນຂອງແມ່ນ້ຳເຊ ໃນບ້ານນາເຕີ ພີ່ນ້ອງ ນ້ຳນີ້ຈະໃສເຢັນ ໂອ້ ແລ້ວກໍມີຄູ ໂອ້ ພີ່ນ້ອງ ມາເດີສຸກ ໂອ້ໂຫ ມີກະເຫາະເຊີຍທຸກຄົນ ຢູ່ໃນບ້ານກັນເນາະ. ໂອ້ ນະ ພີ່ນ້ອງ ໂຕດຽວກະເຫຼັ້ນແນ່ນະ ມັນກິນມະເດີ. ປູປາໜ້ານ້ຳນີ້ຖືວ່າຍັງຫຼາຍ ພີ່ນ້ອງ ນ້ຳບໍ່ມີການບົກແຫ້ງ ສະດວກສະບາຍນະ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າເນາະ ທີ່ມີແມ່ນ້ຳຜ່າກາງໝູ່ບ້ານນີ້ ມັນສະດວກສະບາຍແບບນີ້ແຫຼະ ພີ່ນ້ອງ. ເປັນບ້ານເກົ່າແກ່ດຶກດຳບັນແຕ່ກີ້ ທີ່ເຮົາໄດ້ເຫັນໄດ້ເບິ່ງໄດ້ຊົມເນາະ. ໃຜໄປກາຍມາກາຍ ລະດູແລ້ງລະດູຝົນກໍເຂົ້າມາໄດ້ຕະຫຼອດປີ ນອກຈາກວ່າຝົນຕົກແລ້ວນ້ຳມັນຖ້ວມທາງ ໃນສະໄໝນັ້ນນະພີ່ນ້ອງເອີຍເນາະ. ໂອ້ ມາເດີລົ້ນພີ່ນ້ອງເອີຍ. ຄືວ່າລະ ຄ່ຳໂທມາບໍ່ແພ້ໜ້າຕີນບ້ານພີ່ນ້ອງ. ນີ້ ກ້າເຂົາບັກງາມໆໜຶ່ງໄດ໋ນີ້ນະ ເຄີຍຊິໄດ້ດຳແລ້ວເດ້ ເຂົາເຮັດກ້າທຸນນີ້. ບັນດາຊາວບ້ານເຂົາເຈົ້າກໍຍ່າງມາແຕ່ຂຶ້ນແຕ່ໄຮ່ແຕ່ນາ ຍັງໄລ່ໂງ່ບໍ່ນີ້? ເອີ ໄລ່ໂງ່ມື້ແລງ. ໂອ້ ແລ້ວ ແລ້ວ ບັດນີ້ຂຶ້ນແລ້ວເນາະ. ເມື່ອຍແລ້ວ. ແມ່ນ. ນີ້ແຫຼະຍາມແລງໆ ບັນຍາກາດພີ່ນ້ອງເຂົາເຈົ້າກໍຂຶ້ນໄປດຳໄຮ່ດຳນາ ໄປຊອຍດຽວ ເອົາເຫື່ອເອົາແຮງດຽວແຖວນີ້. ມາບ້ານນີ້ຖືວ່າສະດວກສະບາຍ ຮ້ານຄ້າກໍຫຼາຍພີ່ນ້ອງ ເຖິງຈະເປັນຊົນນະບົດ ສະບາຍຫຼາຍໆຢ່າງໄດ໋ພີ່ນ້ອງເອີຍເນາະ. ເຮີ້ຍ ຄອງນ້ຳເຂົາເຈົ້ານີ້ຈະຢູ່ໃນເທິງ ທາງທິດຕາເວັນຕົກນະພີ່ນ້ອງນະ ຢູ່ທາງທິດຕາເວັນຕົກເນາະ ຈະຍາວໄປພຸ້ນເລີຍ ໄປສຸດຢູ່ພຸ້ນແຫຼະ ຊົນໄກ່ເສນະພີ່ນ້ອງນະ. ພະນັ້ນຊິມີຫຼືບໍ່ກໍບໍ່ຮູ້ເນາະ ກໍບໍ່ໄດ້ທັກຖາມຈາກຊາວບ້ານພີ່ນ້ອງ. ນີ້ທາງນີ້ເຂົາແລ້ວໝົດແລ້ວນີ້ພີ່ນ້ອງ ຂຽວງາມເລີຍນະ. ໂອ້ໂຫ ໂງ່ລົງກິນກ້າກິນເຂົ້າແລ້ວພີ່ນ້ອງນະ. ນີ້ ນ້ຳໄຫຼຈົນໆ ຄວາມສະດວກສະບາຍ ອຸດົມສົມບູນຂອງບ້ານນາເຕີພີ່ນ້ອງ ສະອອນເນາະ. ນ້ຳທ່າອຸດົມສົມບູນ ເຮັດແນວເລີກກໍງ່າຍນະ ເຂົາປູກມາສາລີນະພີ່ນ້ອງ ສະດວກສະບາຍພີ່ນ້ອງເອີຍ. ນີ້ຊິແລ້ວໝົດແລ້ວແຖວນີ້ນະ. ໂອ້ ທົ່ງນີ້ແລ້ວແລ້ວພີ່ນ້ອງເອີຍ ໄວອີ່ຫຼີນະ. ຜູ້ທາງພຸ້ນກໍຍັງດຳຢູ່ນະ ເນື່ອຍຍ້ອນນ້ຳໂຫຜາຍ. ນີ້ ຈະອັດເປັງເອົາແບບນີ້ແລ້ວພີ່ນ້ອງເອີຍ ໄຫຼເຂົ້າສູ່ຫົວນາຈົນໆ. ນີ້ ຟ້າຝົນຈຸລະທານີ້ ເຖິງມັນຊິບໍ່ມີກະເຂົາບໍ່ໄດ້ປາດຖະໜາ ໝູ່ບ້ານນີ້ສະບາຍພີ່ນ້ອງເອີຍ. ເປັງນ້ຳມາໂລດ ໂຫຜາຍນີ້ໄຫຼຕະຫຼອດປີ ມີຢູ່ບໍ່ອັ້ນນ້ຳນະ ແຕ່ວ່າລະດູການນີ້ກໍຫຼາຍຄົນມັນເອົາ ກໍເລີຍຕ້ອງໄດ້ແບ່ງກັນນະ ຊິແບ່ງເປັນຈຸເປັນໜ່ວຍອີ່ຫຍັງຕ່າງໆ ແລ້ວຈັ່ງຊິໄດ້ໃຊ້ນະພີ່ນ້ອງນະ. ແລ້ວກໍວິວທຳມະຊາດທີ່ສວຍສົດງົດງາມທີ່ເຮົາເຫັນເນາະ. ການຫາຢູ່ຫາກິນກໍຄືເວົ້າແຫຼະ ຫາຢູ່ຫາກິນແບບທຳມະຊາດ ສະດວກສະບາຍໄປອີກແບບເດ້ພີ່ນ້ອງເອີຍ. ຍາມໄຮ່ຍາມນາແບບນີ້ພີ່ນ້ອງ ຫຼັງຈາກຂຶ້ນມາແຕ່ດຳນາເມື່ອຍໆ ກໍເຂົາເຈົ້າກໍເອົາໂງ່ມາເຮົາແລງ ຜູກໄວ້ໃນນີ້ແຫຼະ ແຕ່ລະບ້ານແຕ່ລະເຮືອນນະພີ່ນ້ອງເອີຍ. ບາງຄົນກໍເອົາເຂົ້າໄປລ້ຽງຢູ່ເດີ່ນແລ້ວ ຜູ້ເລີບໍ່ມີເດີ່ນກໍຈຳເປັນໄດ້ລ້ຽງຢູ່ບ້ານຢູ່ຫຍັງຕ່າງໆນະ. ກໍມີຄວາມສຸກໄປອີກແບບພີ່ນ້ອງ ຜູ້ເລີຄິດຮອດບ້ານ ບັນຍາກາດໄປຢູ່ ບໍ່ວ່າຢູ່ເຄີຢູ່ໄກເນາະ ພາຍໃນຕ່າງປະເທດ ເຂົ້າມາຕິດຕາມຮັບຊົມໄດ້ເດີ. ຜູ້ເລີຄິດຮອດບ້ານນາເຕີເນາະ ມີຍາດຕິພີ່ນ້ອງຜູ້ໄທເຮົາ ຖາມຂ່າວ ຖາມຂ່າວໄດ້ພີ່ນ້ອງເອີຍ. ໃນລະຫວ່າງການເດີນທາງນີ້ພີ່ນ້ອງເນາະ ຊົນນະບົດເຂດນີ້ເຂົາເຈົ້າຍັງມີຂີ່ລົດຖີບໃຫ້ເຫັນຢູ່ໄດ໋ພີ່ນ້ອງເອີຍ ໃນຍາມຄ່ຳໆແລງໆເນາະ ກ່ອນເຮົາຊິກັບເມືອນີ້ນະ. ໂອ້ ມາແຕ່ດຳນາບໍ່? ແມ່ນແລ້ວ. ໂອ້ ລາວຂີ່ລົດຖີບພີ່ນ້ອງ ເມື່ອຍແຕ່ດຳນາ ຍັງແຂງແຮງ ປັ່ນລົດຖີບຈັກກະຍານເມື່ອຍອີກພີ່ນ້ອງເອີຍ. ນີ້ ໂຕນີ້ລົດບໍ່ໄດ້ກິນນ້ຳມັນ ອັນນີ້ພີ່ນ້ອງ ໂອ້ ໂຕນີ້ ແຕ່ວ່າຖ້າມັນໝົດໄຟແລ້ວຈະໄປບໍ່ໄດ້ເດ້ພີ່ນ້ອງ. ຄັນໂຕນັ້ນນະໄປໄດ້ເນາະ ລົດຖີບນະ ໃສ່ເຫື່ອແຮງຕົວເອງປັ່ນ. ສຳລັບວິດີໂອໃນການທ່ຽວຊົມບ້ານນາເຕີ ເມືອງວິລະບູລີ ແຂວງສະຫວັນນະເຂດ ສປປ ລາວ ນະພີ່ນ້ອງ ກໍຊິມີແຕ່ຊ່ຳນີ້ນະ. ເຂົາເຈົ້າດຳນາປີ ຖືວ່າໄດ້ຫຼາຍແລ້ວພີ່ນ້ອງເນາະ ເນື່ອງຈາກມີແມ່ນ້ຳລຳທານທີ່ອຸດົມສົມບູນເນາະ ໄຫຼຕະຫຼອດແລ້ງຕະຫຼອດຝົນເນາະ ໄຫຼຕະຫຼອດປີເລີຍພີ່ນ້ອງ. ຕໍ່ໄປກະສະດວກສະບາຍ ຊິມີຊ່ຳນີ້ແຫຼະນະ. ຜູ້ເລີມີແນວຕິຊົມແນວເລີເນາະ ຫຼືວ່າຢາກໃຫ້ໄປທ່ຽວບ້ານໃດເມືອງໃດ ຖ້າໄດ້ໂອກາດໄປກໍໄປພີ່ນ້ອງ ຫຼືວ່າຖາມຂ່າວຍາດຕິພີ່ນ້ອງເນາະ ຖາມມາໄດ້ ໃຫ້ຂໍ້ມູນທີ່ເທັດຈິງແລ້ວຈຶ່ງ ໄປສອບຖາມໃຫ້ພີ່ນ້ອງເນາະ ຝາກຄວາມຄິດຮອດຄິດເຖິງເນາະ. ກໍຊິມີແຕ່ຊ່ຳນີ້ ຝາກກົດໄລກົດແຊກົດຕິດຕາມ ຕິດຕາມ EP ຕໍ່ໄປພີ່ນ້ອງເນາະ. ຂໍຂອບໃຈຫຼາຍໆທີ່ສະຫຼະເວລາມີຄ່າມາຕິດຕາມຮັບຊົມເນາະ. ສຸດທ້າຍກໍຊົມທຳມະຊາດຫົວພາຍ ຜາບຸນເນາະ ຊົມທຳມະຊາດອັນຜາບຸນ ແລ້ວກໍນ້ຳຫົວພາຍພີ່ນ້ອງເອີຍເນາະ. ມີຊ່ຳນີ້ແຫຼະ ຂໍຂອບໃຈຫຼາຍໆທີ່ສະຫຼະເວລາມີຄ່າມາຕິດຕາມຮັບຊົມ. ອັນນີ້ກໍເປັນໂຮງຮຽນປະຖົມສົມບູນນາເຕີເນາະ ຕິດກັບທິວເຂົາງາມໆ.